ໂດຍ ກະບໍ່ໄດ້ຍາກເນາະ ເຮືອນບໍ່ໄດ້ເຊົ່າ ເຂົ້າກະຊື້ກິນກະບໍ່ໄດ້ແພງເນາະ. ໂດຍ ມື້ນີ້ໄດ້ຂາຍເຄື່ອງດີ ໄດ້ຂາຍເຄື່ອງດີຊຸມື້ເນາະຊ່ວງນີ້. ແລ້ວປີໃໝ່ລະສົມມາແມ່ເຖົ້າ ແມ່ເຖົ້າໃຫ້ພອນເປັນພອນແກ້ວພອນທິບ. ໂດຍ ມື້ນີ້ມີ FC ເພິ່ນຮັກສຸຂະພາບເນາະ ຢູ່ແຖວບ້ານນ້ຳຢາງເນາະ ເມືອງວຽງທອງ ແຂວງບໍລິຄຳໄຊ ເພິ່ນກະໄດ້ສັ່ງຄໍລາພຽວສອງກ່ອງ ລະກະວີລາຊິນສອງກ່ອງ ລະກະເບຕາກ່ອງໜຶ່ງ ລະກະກະທຽມດຳຖົງໜຶ່ງເນາະ. ແມ່ແກ້ວກະເລີຍວ່າເພິ່ນບໍ່ໄດ້ກິນກາເຟ ກະເລີຍແຖມກາເຟໃຫ້ເພິ່ນຊີມສອງຫໍ່ເນາະ ເພື່ອວ່າເພິ່ນຊິກິນນະດີຕໍ່ສຸຂະພາບ. ອັນນີ້ແຫຼະຄົນຮັກສຸຂະພາບ ຄືແມ່ແກ້ວນີ້ແຫຼະ ອັນໃດດີຊື້ມາກິນ ແມ່ແກ້ວຫັ້ນນະ. ຫາໄດ້ລະກະຈັກຊິເອົາໄວ້ເຮັດຫຍັງເນາະ ຈັກໜ້ອຍຕາຍໄປເຂົາເຈົ້າກໍເອົາເບິດ. ເວົ້າຫຼິ້ນ ເວົ້າຫຼິ້ນ. ໂດຍ ມີຫຍັງກະແນວໃດດີໆກະສັນຫາໃສ່ຕົວເອງແຫຼະ ເຮັດແນວໃດຕົວເອງຊິແຂງແຮງ ສຸຂະພາບດີກະເຮັດເອົາເນາະ. ຫາໄດ້ມາໃຫ້ລູກໃຫ້ຫຼານກະໃຫ້ເບິດລະເດ້ ກະໃຫ້ຕົວເອງບັດນີ້ນະ. ສຸຂະພາບເຮົາກະຫາເອງ ເຮັດເອງຫັ້ນແຫຼະ ບໍ່ມີຜູ້ໃດຫາໃຫ້. ເຮົາຮັກເຮົາເອງ ສຸຂະພາບເຮົາຈັ່ງແຂງແຮງເນາະ. ຄືແມ່ແກ້ວນີ້ 6 ເດືອນໄດ້ກວດເທື່ອໜຶ່ງ ສຸຂະພາບຊິແຂງແຮງທຸກຢ່າງເນາະ. ໂດຍ ເສຍທີແຕ່ນ້ຳຕານຕ່ຳ ເພາະວ່າແມ່ແກ້ວບໍ່ກິນຫວານເນາະ ກະເລີຍວ່າຂາດນ້ຳຕານໄປແດ່ໜ້ອຍໜຶ່ງ. ໂດຍ ລະກະມີ FC ຢູ່ທາງປາກຊ່ອງເນາະ ເພິ່ນກະເອົາກະທຽມດຳຫ້າຖົງ ອັນນີ້ກະແມ່ນຂາປະຈຳ ເພິ່ນກະເບິດລະເພິ່ນກະຊິສັ່ງອີກເນາະ. ຂອບມົກຂອບໃຈຫຼາຍໆເດີ ໂຊກດີປີໃໝ່ ຂໍໃຫ້ມີໂຊກມີລາບ ມີໂຊກມີໄຊທຸກໆຄົນ ທີ່ອຸດໜູນແມ່ແກ້ວ ແລະ ເບິ່ງຕິດຕາມ ກົດໄລກົດແຊໃຫ້ແມ່ແກ້ວ. ຂໍໃຫ້ມີຄວາມສຸກກາຍສຸກໃຈ ມີໂຊກມີລາບ ມີໂຊກມີໄຊຕະຫຼອດປີຕະຫຼອດໄປເດີ.